ບ່າວສີກໍໄດ້ອັນນີ້ເນາະ ນີ້ໃສ່ຮຽບຮ້ອຍແລ້ວນີ້. ໄປພີ່ນ້ອງ ໄປຕິດຕາມໄປເບິ່ງນຳກັນເນາະ. ໂອ້ຍ ມາພໍ້ອີກແລ້ວພີ່ນ້ອງເອີຍ ນີ້ຍອດຂ່ານີ້ນະ. ໂອ້ ມີແຕ່ຍອດງາມໆເລີຍ ໂຕນີ້ເນາະ ກຳລັງສັ່ນໆນີ້ ກະສ່ຳນີ້ເນາະ ກິນແຊບ ພໍດີແຊບນີ້ ຄັກສ່ຳນີ້ພີ່ນ້ອງນີ້. ນີ້ ໂອ້ ຍອດນີ້ຍາວ ເອີຍ ພຸ້ນ ໂອ້ ປາໂທ້ ພີ່ນ້ອງ ນີ້ຍອດຂ່າປ່າພີ່ນ້ອງ. ຕອນນີ້ກະບ່າວສີກະຮອດອັນນີ້ແຫຼະພີ່ນ້ອງເນາະ ຮອດໄມ້ໄຜ່ແລ້ວເນາະ ກະຊິໄດ້ຫາໜໍ່ໄມ້ພີ່ນ້ອງ ໜໍ່ໄມ້ບ້ານນີ້ແຫຼະພີ່ນ້ອງເນາະ. ນີ້ໜໍ່ໄມ້ເນາະ ບໍ່ມີ ອັນນີ້ບໍ່ມີສຽມກໍເອົາຟາດນີ້ແຫຼະເນາະ. ນີ້ຮຽບຮ້ອຍ ໂທ້ ນີ້ ນີ້ ໂອ້ ແກ່ຫຼາຍ ນີ້ ເຫັນບໍ່ພີ່ນ້ອງ ດຶງອອກ ໄດ້ບໍ່? ໄດ້ ນີ້ ພໍແລ້ວສ່ຳນີ້ເນາະ ກະບ່າວສີກະຊິໄດ້ກັບແລ້ວພີ່ນ້ອງນີ້. ເອົາ ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ບໍ່ວ່າຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດເນາະ. ມື້ນີ້ກະບ່າວສີກະພາພີ່ພານ້ອງໄປຫາກິນພີ່ນ້ອງເນາະ ກະຄືໄປຫາຍອດອັນນີ້ ຍອດຂ່າ ແລ້ວກະໜໍ່ໄມ້ເນາະ ຍອດຂ່າປ່າແຫຼະພີ່ນ້ອງເນາະ. ເພື່ອກະຊິໄດ້ອັນນີ້ກິນເຂົ້າເຊົ້າພີ່ນ້ອງເອີຍ ບໍ່ມີແນວກິນແດ່ ຊິໄດ້ເລາະອັນນີ້ບຸປ່າອີກພີ່ນ້ອງເນາະ ຊິໄດ້ໄປຫາກິນນີ້ແຫຼະ ໄປຫາຍອດຂ່າ ແລ້ວກະໜໍ່ໄມ້ເນາະ ໜໍ່ໄມ້ໄພບ້ານນີ້ແຫຼະພີ່ນ້ອງເນາະ. ບໍ່ຮູ້ວ່າຊິໄດ້ຫຼືບໍ່ນີ້ພີ່ນ້ອງ ເພາະວ່າດົນແລ້ວບ່າວສີກະບໍ່ໄດ້ໄປຫາເນາະ ເພາະວ່າອັນໃດພີ່ນ້ອງເອີຍ ຫາກະມາແຕ່ປ່າພີ່ນ້ອງເນາະ ໄປຢູ່ປ່າກະຫຼາຍມື້ເຕີບແລ້ວ ກະຈັ່ງໄດ້ກັບມາພີ້ເນາະ. ບໍ່ຮູ້ວ່າມັນຊິອັນນີ້ຍອດຂ່າຍັງຫຼືບໍ່ເນາະ ມັນຊິຍັງຫຼືບໍ່ ຢ້ານເຂົາເຈົ້າໄປຫາກ່ອນເນາະ. ເອົາ ກ່ອນອັນນີ້ພີ່ນ້ອງ ກ່ອນຮັບຊົມໄປ ກະຢ່າລືມເນາະ ກົດຕິດຕາມ ແລ້ວກະກົດໄລກົດແຊແດ່ເດີພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວສີເຮັດຄລິບຕໍ່ໄປນັ້ນແຫຼະພີ່ນ້ອງເນາະ. ໄປພີ່ນ້ອງ ໄປຕິດຕາມໄປເບິ່ງນຳກັນເນາະ. ກະຊິໄດ້ອັນນີ້ພີ່ນ້ອງເນາະ ກະຊິໄດ້ເລາະໄປຫາອັນນີ້ ເກັບຍອດຂ່າພີ່ນ້ອງ ຍອດຂ່າ ຍອດຂ່າປ່ານີ້ແຫຼະພີ່ນ້ອງເນາະ. ບໍ່ມີແນວກິນພີ່ນ້ອງເອີຍ ກະຊິໄດ້ຫາກິນກ່ອນຕອນເຊົ້ານີ້ ເພາະວ່າມັນກະກຳລັງຕັດເນາະ. ຊິໄດ້ໄປຫາກິນຕອນເຊົ້າໆນີ້ແຫຼະພີ່ນ້ອງ. ມາເບິ່ງຍອດຂ່າເນາະພີ່ນ້ອງເອີຍ. ພີ່ນ້ອງກະເຄີຍບໍ່ກິນຍອດຂ່າ? ກະທາງບ້ານບ່າວສີກະເຄີຍກິນມາເລື້ອຍໆເນາະ ເຄີຍກິນເລື້ອຍໆພີ່ນ້ອງ. ຍອດຂ່າ ແກງຍອດຂ່າ ແລ້ວກະເຮັດອັນນີ້ ແກງກັບໜໍ່ໄມ້ນີ້ ຄວາມມັນແຊບພີ່ນ້ອງເອີຍ ອາຫານບ້ານໆນີ້ແຫຼະ. ດຽວກະມາເບິ່ງອັນນັ້ນ ບ່ອນຈຸດບ່າວສີກະເຄີຍເອົາເນາະ. ໂອ້ ຝົນຕົກມື້ຄືນມັນປຽກເບິດເລີຍນີ້. ນີ້ພີ່ນ້ອງເນາະ ກະຊິໄດ້ເຂົ້າປ່າອີກພີ່ນ້ອງ ເຂົ້າປ່າໄປຫາເກັບຜັກຫຍ້ານາງ ກະຄືຈຸດປະສົງນີ້ກະໄປເກັບອັນນີ້ ອັນນີ້ໄປຫາເອົາຍອດອັນນີ້ເນາະ ຍອດຂ່າປ່າ ແລ້ວກະຫາໜໍ່ໄມ້ ໜໍ່ໄມ້ໄຜ່ບ້ານນີ້ແຫຼະເນາະ. ດຽວກະໄປ ອັນນີ້ບ່າວສີກະຊິໄດ້ໄປເບິ່ງບ່ອນບ່າວສີກະເຄີຍເອົາເນາະ ຊ່ວງກ່ອນ. ນີ້ຖືກະຕ່າມາພ້ອມພີ່ນ້ອງ ບໍ່ຮູ້ວ່າຊິໝານຫຼືບໍ່ນີ້ ຢ້ານເຂົາເຈົ້າອັນນີ້ເນາະ ໄປຫາແລ້ວ. ໂອ້ ພາບນີ້ຄືວ່າມັນມືດເນາະ. ດຽວກ່ອນ ດຽວກ່ອນ ເອົາ ເທີ ດໆ ຫຼົງໆ ລືມໆ ໄປເບິ່ງຢູ່ອັນນີ້ກ່ອນ. ຊ່ວງບ່າວຊີປູກມັນກໍເຄີຍອັນນີ້ເນາະ ໄປເອົາແຖວນີ້ນີ້ແຫຼະ. ຍອດຂ່າໃສ່ກັບອັນນີ້ ເຮັດແກງໜໍ່ໄມ້ ຂອງມັນແຊບ. ຢ້ານມັນແກ່ແລ້ວເນາະ ດຽວນີ້. ໂອ້ ນີ້ເດ້ພີ່ນ້ອງ ພໍແລ້ວພີ່ນ້ອງ ນີ້ເດ້ ນີ້ຍອດຂ່າພີ່ນ້ອງເນາະ. ນີ້ ນີ້ ປາດໂທ້ ຄົມມັນຫຼາຍເນາະ. ຫາອັນນີ້ຍອດຂ່າ ແລ້ວກະຊິໄດ້ ຫາແລ້ວ ແລ້ວກະຊິໄດ້ອັນນີ້ ຫາໜໍ່ໄມ້ອີກ. ນີ້ຍອດຂ່າ ຍອດຄົມມັນງາມນີ້ພີ່ນ້ອງ ນີ້ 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 ໂອ້ ຄົມມັນຫຼາຍພີ່ນ້ອງເອີຍ ນີ້ ປາດໂທ້ ນີ້ ນີ້ພີ່ນ້ອງເອີຍ ໂອ້ ຄົມມັນຫຼາຍເນາະ. ເອົາ ຊິໄດ້ອັນນີ້ໄວ້ກະຕ່າກ່ອນ. ນີ້ ຄົມມັນຫຼາຍ ນີ້. ໂອ້ ແຂງ ນີ້ ແຕ່ຍອດງາມໆ ເລີຍນີ້. ພຸ້ນນະ ໂອ້ ໝານຄັກເວີຍ. ຄິດວ່າເຂົາເຈົ້າໄປຫາແລ້ວເນາະ ເຂົາໄປຫາແລ້ວມັນບໍ່ຍັງເລີຍ ມັນກະເບິດແລ້ວເນາະ. ນີ້ ໂອ້ໂຫ ຫຼາຍໆໆ ພີ່ນ້ອງ ນີ້ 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 ປາດໂທ້ ຢູ່ນີ້ກໍມີອີກພີ່ນ້ອງ ນີ້ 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 ຕາຍ ຍອດຂ່າພີ່ນ້ອງ ຍອດຂ່າປ່າເດີພີ່ນ້ອງ. ບໍ່ຮູ້ວ່າພີ່ນ້ອງເຄີຍກິນຫຼືບໍ່ເນາະ. ໂອ້ ຄົມຫຼາຍນີ້ນະ ພຸ້ນ ນີ້ ໂອ້ຍ ຫ້ວຍ ຄືແຂງແທ້ ໂອ້ຍ ນີ້ ໂອ້ ໝານຄັກ ນີ້ ພຸ້ນ ໂອ້ ເບື້ອງນັ້ນກໍມີອີກ ຢ່າ ເອົາໄວ້ກ່ອນ. ນີ້ ນີ້ພີ່ນ້ອງເອີຍ ຍອດຂ່າເນາະ ນີ້ ສ່ຳນີ້ລະພໍດີງາມແລ້ວ ສ່ຳນີ້ນີ້. ບໍ່ເອົາດອກໂຕນ້ອຍໆນະ ເອົາແຕ່ໂຕໃຫຍ່ໆເນາະ. ນີ້ ໂອ້ ເບິ່ງເອົານີ້ ປາດໂທ້ ໂອ້ ຮຽບຮ້ອຍ ເກັບເບິດແລ້ວ ມີແຕ່ບ່ອນດຽວແລ້ວເດ້ນີ້ ຫຼາຍເຕີບເດ້ເນາະ. ນີ້ ດຽວບ່າວຊີກະຊິໄດ້ອັນນີ້ເນາະ ມ້ຽນໄວ້ກ່ອນ ໃສ່ໄວ້ກະຕ່າເນາະ ນີ້ເດ້. ໂອ້ ນະ ພີ່ນ້ອງເອີຍ ໂອ້ ຫຼາຍ ອ່ະ ມ້ຽນກ່ອນ ໃສ່ອັນນີ້ ຊິໃສ່ກະຕ່າກ່ອນ. ບ່າວຊີກະໄດ້ອັນນີ້ເນາະ ນີ້ໃສ່ຮຽບຮ້ອຍແລ້ວນີ້. ໄປພີ່ນ້ອງ ໄປຕິດຕາມໄປເບິ່ງນຳກັນເນາະ ຊິໄດ້ໄປອັນນີ້ ຫາບ່ອນໃໝ່ອີກເນາະ. ໂອ້ ໄປຕາມຫ້ວຍນີ້ບໍ່? ມັນມີອັນນີ້ນະ ສອງສາມບ່ອນ ບ່າວຊີກະລືມແລ້ວເນາະ. ເອົາ ຊິໄປທາງນີ້ກ່ອນ ໄປເບິ່ງທາງນີ້ກ່ອນ. ເກັບເບິດແລ້ວບໍ່? ເບິ່ງຄັກເບິ່ງ. ເບິດແລ້ວ. ໃກ້ຊິຮອດລະດູອັນນີ້ແຫຼະພີ່ນ້ອງເອີຍ ຊິໄດ້ຮອດລະດູອັນນີ້ເນາະ ລະດູເຫັດອັນນີ້ ເຫັດເຜາະພີ່ນ້ອງ. ເຫັດເຜາະກະທາງບ້ານບ່າວຊີບໍ່ທັນເກີດພີ່ນ້ອງເອີຍເນາະ ຍັງບໍ່ທັນເກີດພີ່ນ້ອງ. ຄືປີກາຍນີ້ບ່າວຊີກະເຄີຍໄດ້ຫາເນາະ ຊ່ວງເດືອນອັນນີ້ແຫຼະ ກະຄືເດືອນ 6 ເດືອນ 7 ນີ້ແຫຼະ ນີ້. ໂອ້ຍ ມາພໍ້ອີກແລ້ວພີ່ນ້ອງເອີຍ ນີ້ຍອດຂ່ານີ້ນະ. ໂທ້ ເອົາ ດຽວເອົາໂຕໃຫຍ່ໆກ່ອນເນາະ ບໍ່ເອົາດອກໂຕນ້ອຍໆ. ໂອ້ ຫຼາຍເຕີບເດີ. ເອົາ ປົງໄວ້ບ່ອນນີ້ກ່ອນລະ. ໂອ້ຍ ຫົກຫຼາຍໆ. ໂທ້ ເຄັ່ງຄັກແທ້. ໂອ້ ບໍ່ໄດ້ ບໍ່ໄດ້ ມັນຫົກເນາະ ທາງນີ້ນີ້ ຊິໄດ້ໄປເອົາເບື້ອງນີ້ກ່ອນ. ໂອ້ ຊ່ວງນັ້ນບ່າວຊີກະໄປຫານີ້ຍອດຂ່າ ຊ່ວງປູກມັນນີ້ແຫຼະ ກະຍອດອັນນີ້ເນາະ ມັນບໍ່ເປັນຍອດປານໃດ ກຳລັງຍອດອັນນີ້ ຍອດສັ້ນໆເນາະ ມັນບໍ່ຍາວຄືດຽວນີ້. ນີ້ເບື້ອງນີ້ນະ ໂອ້ ຫຼາຍເຕີບເດີ. ເອົາ ພີ່ນ້ອງບ້ານໃດເນາະ ເຄີຍກິນຍອດຂ່ານີ້ກະອັນນີ້ເນາະ ກະເມັ້ນມາດູເນາະ. ເພາະວ່າບ່າວຊີກະເຄີຍເນາະ ກິນຍອດຂ່າ ແລ້ວກະຍອດຂ່າປ່ານີ້ແຫຼະ ກັບເຫັດເກ້ງໜໍ່ໄມ້ໃສ່ຍອດຂ່ານີ້ ຄວາມມັນແຊບພີ່ນ້ອງ. ໃຜຮູ້ໃຜເຄີຍກິນເນາະ ກະເມັ້ນມາ ເມັ້ນຫາບ່າວຊີແດ່ເດີ ຄອມເມັ້ນມາເດີ. ບໍ່ຮູ້ວ່າພີ່ນ້ອງຝັ່ງໄທເນາະ ເອີ້ນວ່າຍອດອີ່ຫຍັງນີ້ພີ່ນ້ອງເນາະ ຍອດຂ່າຄືກັນບໍ່ ຫຼືວ່າຍອດແນວໃດເນາະ ເມັ້ນບອກບ່າວຊີແດ່ເນາະ. ເອົາ ບ່າວຊີກະຊິໄດ້ເກັບມ້ຽນອັນນີ້ກ່ອນເນາະ ເກັບອັນນີ້ໃສ່ກະຕ່າ ກະຊິໄດ້ຕັດອັນນີ້ ຍອດນີ້ເນາະ ຊິໄດ້ຕັດຄືແນວນີ້ນີ້ແຫຼະພີ່ນ້ອງນີ້. ເວລາເຮົາມ້ຽນໃສ່ກະຕ່າມັນສະບາຍເນາະ. ເອົາ ໄປພີ່ນ້ອງ ໄປເບິ່ງຢູ່ນີ້ກ່ອນເນາະ ມັນຊິເປັນຍອດຫຼືບໍ່ນີ້. ເອົາ ໂອ້ ຍອດແລ້ວ ນີ້ເປັນຍອດແລ້ວ. ອັນນີ້ມັນ ອັນນີ້ເນາະ ເກືອບມັນແກ່ແລ້ວເດ້ນີ້. ໂອ້ ນີ້ພີ່ນ້ອງເອີຍ ຍອດຂ່າພີ່ນ້ອງ ພຸ້ນນະ. ໂອ້ ຄັກໆໆ. ສ່ຳນີ້ກະເອົາໄດ້ຄືກັນພີ່ນ້ອງເນາະ ເພາະວ່າມັນກິນໄດ້ຄືກັນນີ້ນະ. ໂອ້ໂຫ ໂຄດເຄັ່ງເລີຍ. ຮຽບຮ້ອຍ. ສາມຍອດເນາະ ອັນນີ້ເນາະ. ເອົາທັງຫົວມັນໂລດເນາະ ພໍໄດ້ມີອັນນີ້ ໄດ້ກົບໄດ້ຂຽດເນາະ ພໍດີອອມໃສ່ ແຊບເດ້. ໄປ ໝານຄັກ. ກະຊິໄດ້ໄປອັນນີ້ ເບື້ອງໃໝ່ເນາະ ກວ່າຊິໄດ້ຫຼາຍນີ້ກະຊິໄດ້ນີ້ ໄດ້ສ່ຳອັນນີ້ ພໍໄດ້ກິນນີ້ກະຊິໄດ້ຍັງໄປຫາໜໍ່ໄມ້ອີກເນາະ. ເຫັນບໍ່ພີ່ນ້ອງ ນີ້ ເຫັນບໍ່ ພາບເບື້ອງໜ້າເນາະ ຍອດຂ່າພີ່ນ້ອງ. ໄປ ໄປພີ່ນ້ອງ ໄປອັນນີ້ເນາະ ໄປເອົາເນາະ. ມາ ມາ ຕາມມາພີ່ນ້ອງເອີຍ. ເອົາ ເຫັນແລ້ວ ເຫັນແລ້ວ. ໂອ້ຍ ນ້ຳນີ້ເວີຍ ມັນເກາະຫູ. ເອົ້າ ໂອ້ໂຫ ເກາະໝວກ ເກາະໝວກ ບໍ່ໄດ້ ບໍ່ໄດ້. ເຫັນບໍ່ພີ່ນ້ອງ? ໂອ້ ມີແຕ່ຍອດອັນນີ້ເນາະ ຍາວໆ ໄປ ໄປ ຂອງມັນຍາວເລີຍພີ່ນ້ອງ. ນີ້ພີ່ນ້ອງ ເຫັນບໍ່ພີ່ນ້ອງ ນີ້ເດ້ ຍອດຂ່າເນາະ. ປ້າ ມີແຕ່ຍອດງາມໆເລີຍພີ່ນ້ອງເອີຍ. ມາ ດຽວບ່າວຊີກະ ອັນນີ້ເນາະ ເອົາໃຫ້ເບິ່ງ ເອົາໄວ້ພາບບ່ອນນີ້ແຫຼະ. ມາພີ່ນ້ອງມາ. ໂອ້ ມີແຕ່ຍອດງາມໆເລີຍ. ນີ້ ໂຕນີ້ເນາະ ກຳລັງສັ່ນໆນີ້ ກະສ່ຳນີ້ເນາະ ກິນແຊບ ພໍດີແຊບນີ້ ຄັກສ່ຳນີ້ພີ່ນ້ອງນີ້. ນີ້ ໂອ້ ຍອດນີ້ຍາວ ເອີຍ ພຸ້ນ ໂອ້ ປາໂທ້ ພີ່ນ້ອງນີ້ ຍອດຂ່າປ່າພີ່ນ້ອງ. ໂຕນີ້ມັນແກ່ແລ້ວເນາະ ໂຕອັນນີ້ນີ້ ນີ້ ແນວນີ້ນີ້ມັນແກ່ແລ້ວພີ່ນ້ອງ. ນີ້ໆໆ ໂຕມັນເປັນຍອດອັນນີ້ ເກີດໃໝ່ໆນີ້ ນີ້ໆໆ ແນວນີ້ນີ້ ນີ້ ນີ້ ເອົາພີ່ນ້ອງ ເອົາ ນີ້ ອຶບ ອຶບ ລຽບຮ້ອຍ. ນີ້ ໂຕນີ້ກໍແມ່ນນີ້. ມີແຕ່ອັນນີ້ເນາະ ຍອດໃຫຍ່ໆ ຍາວໆເລີຍ. ເອົາໂຕນີ້ອີກ. ໂອ້ ອັນນີ້ກຳລັງເປັນຍອດເນາະ. ນີ້ ສ່ຳນີ້ນີ້ໄດ້ແລ້ວ ນີ້ມັນຍາວແລ້ວ. ນີ້ພີ່ນ້ອງເອີຍ ນີ້ພີ່ນ້ອງ ຍອດຂ່າ. ໂອ້ ໝານໆ ມື້ນີ້ເນາະ ວິທີຫາກິນຂອງບ່າວຊີພີ່ນ້ອງເນາະ. ຫາກິນຕາມປ່າຕາມດົງ ອັນເປັນອັນນີ້ຂອງທຳມະຊາດນີ້ແຫຼະພີ່ນ້ອງເນາະ. ເອົາ ດຽວອັນນີ້ພີ່ນ້ອງຊິໄດ້ໄປຫາບ່ອນໃໝ່ເນາະ ເພາະວ່າບ່ອນນີ້ກະເບິດແລ້ວເນາະ. ຍັງຍອດອັນນີ້ສັ້ນໆນີ້ເອົາບໍ່ໄດ້ເນາະ. ນີ້ ເກັບເບິດແລ້ວເນາະ ກະຊິໄດ້ໄປຫາບ່ອນໃໝ່ອີກເນາະ. ໄປພີ່ນ້ອງ ໄປຕິດຕາມໄປເບິ່ງນຳກັນ. ເອົາ ໄປພີ່ນ້ອງ ບ່າວຊີກະອັນນີ້ເນາະ ຫາຍອດຂ່າກະໄດ້ພໍກິນແຫຼະພີ່ນ້ອງເນາະ. ນີ້ ກະເບື້ອງໜ້າກະ ບ່າວຊີກະເອົາເຂົ້າກະຕ່າບໍ່ໄດ້ເນາະ ມັນຫົກຫຼາຍ ກະຊິໄດ້ໄປໄວ້ອັນນີ້ ໄປໄວ້ຍອດຂ່າເນາະ. ແລ້ວກະຫາຍອດຂ່າກະແລ້ວໆ ພີ່ນ້ອງເນາະ ກະຊິໄດ້ຍັງໄປຫາອັນນີ້ ໜໍ່ໄມ້ອີກພີ່ນ້ອງເນາະ. ມາ ກະດຽວໄປຕິດຕາມໄປຊົມໄປເບິ່ງນຳກັນພີ່ນ້ອງເນາະ. ເອົາ ນີ້ ເບື້ອງໜ້າພຸ້ນລະພີ່ນ້ອງເອີຍ ບ່າວຊີກະເອົາໄວ້ອັນນີ້ ກະຕ່າເນາະ. ດຽວ ນີ້ມັນຫົກຫຼາຍໆນີ້ເລີຍ ອັນນີ້ເອົາເຂົ້າບໍ່ໄດ້ນີ້. ໂອ້ຍ ລົງແລ້ວຈັກໄປທາງໃດລົງຢານີ້ ນີ້ໆ. ເພາະວ່າອັນນີ້ກະ 6 ໂມງ 7 ໂມງແລ້ວເດ້ ບໍ່ທັນໄດ້ເຮັດວຽກຊ້ຳພີ່ນ້ອງເອີຍ ຍັງຊິເຮັດກິນອີກ. ໂອ້ ຫາເຊົ້າກິນຄ່ຳນີ້ແຫຼະພີ່ນ້ອງເອີຍ ຢູ່ບ້ານນອກບ້ານນາ ຫາງ່າຍກິນງ່າຍເນາະ. ກິນແຕ່ອັນນີ້ ແນວອາຫານທຳມະຊາດນີ້ແຫຼະພີ່ນ້ອງເອີຍ ເພາະວ່າບ່າວຊີກະບໍ່ເຄີຍໄດ້ກິນແນວຫຼູໆແພງໆເນາະ ບໍ່ເຄີຍກິນແນວດີໆ ພີ່ນ້ອງເອີຍ. ກະຍ້ອນຫຍັງບໍ່ເຄີຍເນາະ ຍ້ອນວ່າບ່າວຊີກະບໍ່ມີເງິນເນາະ ບໍ່ເຄີຍ ບໍ່ມີງົບ ບໍ່ມີເງິນນີ້ແຫຼະພີ່ນ້ອງ ເລີຍບໍ່ໄດ້ກິນແນວດີໆແພງໆ. ພີ່ນ້ອງໃດກະເຄີຍເນາະ ກິນຍອດຂ່ານະກະແມ່ນມາໄດ້ເດີພີ່ນ້ອງ ກະຫຼາຍຢູ່ຍອດຂ່ານີ້ພີ່ນ້ອງເອີຍນີ້. ບ່າວຊີກະຫາບໍ່ທັນເບິດເນາະ ບໍ່ຄືປີກາຍປີຊືນນີ້ພີ່ນ້ອງເອີຍ ຊ່ວງເຂົາເຈົ້າບໍ່ທັນໄດ້ດຸດເຮັດອັນນີ້ປູກອ້ອຍເນາະ ກະແຖວສວນອ້ອຍ ແຕ່ກ່ອນນະມັນເປັນປ່າພີ່ນ້ອງເອີຍ ແຖວນັ້ນແຫຼະ ຍອດຂ່ານີ້ບໍ່ໃຫ້ເວົ້າພີ່ນ້ອງ ເພາະມັນຫຼາຍ. ແຕ່ວ່າດຽວນີ້ນີ້ເຂົາເຈົ້າອັນນີ້ເນາະ ດຸດເຮັດອັນນີ້ແຫຼະ ປູກສວນ ປູກອ້ອຍນີ້ແຫຼະ ເລີຍ ເລີຍບໍ່ມີບ່ອນຫາກິນແລ້ວພີ່ນ້ອງ ມີແຕ່ແຖວອັນນີ້ແຫຼະ ແຖວຂ້າງໆສວນອ້ອຍເຂົາເຈົ້າເນາະ ເພາະວ່າມັນຍັງພໍໄດ້ແກ້ໄຂຢູ່ພີ່ນ້ອງ. ໄປພີ່ນ້ອງ ດຽວກະນີ້ເນາະ ບ່າວສີກະຊິໄດ້ໄປຫາໜໍ່ໄມ້ພີ່ນ້ອງເນາະ. ໄປຕິດຕາມໄປເບິ່ງນຳກັນພີ່ນ້ອງ ຮູ້ວ່າຊິໄດ້ຫຼືບໍ່ໜໍ່ໄມ້ນີ້ນະ. ໜໍ່ໄມ້ອັນນີ້ແຫຼະ ລຸງປ້າເນາະ ເພິ່ນປູກຢູ່ອັນນີ້ແຫຼະ ຢູ່ສວນບ່ອນໜອງຫັ້ນແຫຼະ. ກະຈະໄດ້ ກະບ່າວສີກະຊິໄດ້ອັບເດດເນາະ ໃຫ້ພີ່ໃຫ້ນ້ອງໄດ້ເບິ່ງອີກຄັ້ງ. ກະຕ່າພຸ້ນແຫຼະ ບ່າວສີໄວ້ບ່ອນພຸ້ນພຸ້ນແຫຼະ ບໍ່ໄດ້ເອົາມາເນາະ. ເອົາ ພີ່ນ້ອງເນາະ ຕອນນີ້ກະບ່າວສີກະຮອດອັນນີ້ແຫຼະພີ່ນ້ອງເນາະ ຮອດກົກໄມ້ໄຜ່ແລ້ວເນາະ ກະຊິໄດ້ຫາໜໍ່ໄມ້ພີ່ນ້ອງ. ມາພີ່ນ້ອງ ມາຕິດຕາມມາເບິ່ງນຳກັນພີ່ນ້ອງ. ບ່າວສີກະເຫັນແລ້ວເນາະ ໜໍ່ໄມ້ນີ້ພີ່ນ້ອງ ນີ້ໜໍ່ໄມ້ ໜໍ່ໄມ້ບ້ານນີ້ແຫຼະພີ່ນ້ອງເນາະ. ເອົາ ມາເບິ່ງນຳກັນພີ່ນ້ອງ ນີ້ ປາດໂທ້ ນີ້ ປາດໂທ້ ພີ່ນ້ອງເອີຍ ປູ້ ນີ້ໜໍ່ໄມ້ເນາະ ບໍ່ມີ ອັນນີ້ບໍ່ມີສຽມກໍເອົາຟ້ານີ້ແຫຼະເນາະ. ນີ້ ໂຕບັກໃຫຍ່ເລີຍພີ່ນ້ອງເອີຍ. ເອົາ ຕັດໃຫ້ເບິ່ງ. ວ້າຍ ພ້າຄືວ່າມັນເປັນແນວນີ້ເວີຍ. ເອົາ ນີ້ ລຽບຮ້ອຍ. ໂອ້ ໂຕບັກໃຫຍ່ ນີ້. ເອົາ ຊິມາເອົາໂຕນີ້ອີກ ນີ້ ນີ້ພີ່ນ້ອງ ນີ້ ໂຕບັກໃຫຍ່ນີ້ນະ ໂທ້ ນີ້ ເອົາພ້າກ່ອນ ໄປພີ່ນ້ອງ ໄປເບິ່ງອັນນີ້ ບ່ອນໃໝ່ເນາະ ມາ. ຮຶບ ໄປເບິ່ງກົກອັນນັ້ນ ໂຕນັ້ນເນາະ ກໍໂຕນັ້ນມັນຊິມີຫຼືບໍ່. ເອົ້າ ຍັງເດ້ນີ້ພີ່ນ້ອງເອີຍ ນີ້ວ່າຊິເອົາບໍ່ທັນເບິດນີ້. ນີ້ສອງໜໍ່ນີ້ ນີ້ ໂອ້ ເຫັນບໍ່ພີ່ນ້ອງເອີຍ. ເອົາ ບ່າວສີກະຊິໄດ້ອັນນີ້ເນາະ ເອົາໃຫ້ເບິ່ງອີກ ເອົາພ້າກ່ອນ. ໂອ້ຍ ມັນແກ່ຫຼາຍ. ນີ້ ເຫັນບໍ່ພີ່ນ້ອງ ປາດໂທ້ ແຕ່ໜໍ່ໃຫຍ່ໆເລີຍພີ່ນ້ອງເອີຍ. ມື້ນີ້ເມນູກະຊິໄດ້ເຮັດແກງອັນນີ້ແຫຼະພີ່ນ້ອງ ແກງໜໍ່ໄມ້ໃສ່ຍອດຂ່າ. ອຸ້ຍ ເອົາໄດ້ບໍ່ອັນນີ້? ພ້າກໍບໍ່ເປັນອີກເອີຍ. ດຶງອອກໄດ້ບໍ່? ໄດ້ ນີ້ ໂອ້ ໝານຄັກ. ເອົາເນາະ ມາເບິ່ງບ່ອນໃໝ່ອີກພີ່ນ້ອງເອີຍ ມາເບິ່ງຢູ່ນີ້ອີກ. ໂອ້ໂຫ ມີອີກແລ້ວ ນີ້ ຄວາມມັນຫຼາຍ ນີ້ນະ. ໂອ້ໂຫ ໂຕບັກໃຫຍ່ອີກແລ້ວພີ່ນ້ອງເອີຍ. ນີ້ ເຫັນບໍ່ພີ່ນ້ອງ? ໂອ້ຍ ນີ້ ນີ້ ປາດໂທ້. ອັນນີ້ນີ້ເນາະ ບໍ່ພາອອກກໍໄດ້ ອັນນີ້ປະໃຫ້ມັນຍາວກ່ອນ. ໂອ້ຍ ເບິ່ງນັ້ນອີກ ມັນຊິມີຫຼືບໍ່ນີ້? ໄປ ມີຢູ່ບໍ່ເບື້ອງນີ້ນີ້? ຄືບໍ່ເຫັນເນາະ. ມີເນາະ ຄືຊິບໍ່ມີດອກ. ໂອ້ ໄປເບິ່ງບ່ອນໃໝ່ອີກ ມາເບິ່ງບ່ອນນີ້ອີກ. ໃສເນາະ ໂອ້ ໂຕບັກໃຫຍ່ເລີຍ ນີ້ ມັນຢູ່ໃນພີ່ນ້ອງເອີຍ. ໂອ້ ສອງໜໍ່ແລ້ວໄດ໋ນີ້ ນີ້ ເຫັນບໍ່ພີ່ນ້ອງ ນີ້ໆໆ ເຫັນບໍ່ ຢູ່ໃນຫັ້ນເດ້ ເດ້ ນີ້ ໂຕບັກໃຫຍ່ ແລ້ວກະໜໍ່ຢູ່ນີ້ນະ ນີ້ໆໆ ອັນນີ້ກະສູງແລ້ວເນາະ ນີ້ໆໆ ພີ່ນ້ອງ ເຫັນບໍ່ພີ່ນ້ອງ ນີ້ໆໆ ນີ້ ເອົາ ມາຊິ ອັນນີ້ປິດກ້ອງກ່ອນເນາະ ຊິເອົາໜໍ່ໄມ້ກ່ອນພີ່ນ້ອງເນາະ. ນີ້ ດຽວບ່າວຊີກະຊິໄດ້ເອົາອັນນີ້ເນາະ ບ່າວຊີກະຕັດລຽບຮ້ອຍເນາະ. ນີ້ເດ້ ໂຕບັກໃຫຍ່ເລີຍພີ່ນ້ອງ ນີ້ ໂທ້ ນີ້ ສອງເລີຍ ສອງໜໍ່ເລີຍ ນີ້ ມີແຕ່ໂຕບັກໃຫຍ່ເນາະ. ເອົາ ໂທ້ ເອົາ ໂອ້ ເຕັມເລີຍນີ້. ຊິໄດ້ມ້ຽນໜໍ່ໄມ້ກ່ອນ ໃສ່ໜໍ່ໄມ້ ພໍແລ້ວສ່ຳນີ້ເນາະ. ກະບ່າວຊີກະຊິໄດ້ກັບແລ້ວພີ່ນ້ອງນີ້ເນາະ ເນາະ ນີ້ພີ່ນ້ອງເອີຍ. ວ້າ ໄດ້ໜໍ່ໄມ້ຫຼາຍໆແລ້ວ. ເອົາ ພີ່ນ້ອງເນາະ ກະຄລິບນີ້ກະບ່າວຊີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມໄດ້ເບິ່ງສ່ຳນີ້ໄປກ່ອນພີ່ນ້ອງເນາະ. ດຽວບ່າວຊີກະຊິໄດ້ກັບ ຍັງຊິເມືອເຮັດກິນນີ້ພີ່ນ້ອງເອີຍ ເມືອເຮັດເມນູແກງໜໍ່ໄມ້ນີ້ແຫຼະ ກັບອັນນີ້ ຍອດຂ່າເນາະ. ດຽວໄປຕິດຕາມໄປຮັບໄປຊົມຄລິບຕໍ່ໄປພີ່ນ້ອງເນາະ. ເອົາ ກະຂອບຄຸນຫຼາຍໆເດີພີ່ນ້ອງທັງລາວ ແລະ ພີ່ນ້ອງຝັ່ງໄທເນາະ ແລະກະຕ່າງປະເທດທີ່ເຂົ້າມາຕິດຕາມ ແລະ ມາຮັບຊົມຊ່ອງບ່າວຊີຕະຫຼອດເນາະ. ຂອບຄຸນຫຼາຍໆເດີຄັບ ຂໍໃຫ້ພີ່ໃຫ້ນ້ອງເນາະ ຢູ່ດີມີແຮງເດີ ຂໍໃຫ້ແຂງແຮງເນາະ ແລະກະຂໍໃຫ້ອາຍຸຂວັນຍືນພີ່ນ້ອງເນາະ. ເອົາ ບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປພີ່ນ້ອງ. ດຽວບ່າວຊີກະຊິໄດ້ອັບເດດໃໝ່ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ວ່າວິຖີຊີວິດຂອງບ່າວຊີກັບການເປັນຢູ່ນີ້ແຫຼະພີ່ນ້ອງເນາະ. ຂອບຄຸນຫຼາຍເດີຄັບ ບາຍບາຍ.